ຕໍ່ໄປນີ້ຢ່າບໍ່ຕ້ອງມາຮັບຂ້ອຍອີກເດີ. ບໍ່ລະລົດເພອັນນັ້ນລົດເພອັນນີ້ຢູ່ ຈັກອັນໃດຕໍ່ອັນໃດ. ເບື່ອເດ. ອ້າວ ລົດນີ້ປຸບອີກລະຫວາ? ຊິເລື່ອງຫຍັງ ກໍເລື່ອງດຽວນີ້ແຫຼະ. ຂ້ອຍກໍບໍ່ໄດ້ຕັ້ງໃຈໃຫ້ເປັນແບບນີ້ດອກ. ແມ່ຂ້ອຍກໍບໍ່ໄດ້ມີລົດໃໝ່ຄືຄົນອື່ນເດ. ໄປນຳຂ້ອຍບໍ່? ເທນານິວ 125 ຊີຊີ ບໍ່ມີປຸບ ແຮງເຖິງໃຈ. ໄປກໍໄປຊັ້ນ ແຕ່ນີ້ຕໍ່ໄປເຈົ້າມາຮັບຂ້ອຍເລີຍໄດ້ບໍ່? ໄດ້ ຂຶ້ນລົດເລີຍ. ມຸດເອີຍລູກ ລູກບໍ່ໄປໂຮງຮຽນຫວາ? ມັນສວຍລະເດ້ ຊິມາກິນເຂົ້າໄວ ໄປໂຮງຮຽນ. ກິນເຂົ້າແມລູກ. ບໍ່ ບໍ່ຢາກ ແລ້ວກໍບໍ່ໄປອີກໂຮງຮຽນຫັ້ນນະ. ອ້າວ ລູກເປັນຫຍັງ? ລອງເວົ້າໃຫ້ແມ່ຟັງເບິ່ງດູ. ແຕ່ກໍມື່ນຕາເບິ່ງແດ່ແມ່ ລົດຮ້າງບໍ່ຮ້າງ ບຶດລະເພ ບຶດລະເພ. ຄັນບໍ່ໄດ້ຄັນໃໝ່ຈ້າງ ເຮົາກໍບໍ່ໄປ. ຊິໃຫ້ແມ່ເອົາເງິນມາແຕ່ໃສໃຫ້ລູກຊື້ລົດໃໝ່? ແມ່ກະບໍ່ມີເງິນ ກະຄືກັນກັບລູກເຫັນຫັ້ນແລ້ວ. ຕອນແມ່ຍັງໄປຮຽນ ແມ່ກະຍັງຍ່າງໄປ ໄກບໍ່ໄກ ລົດຖີບກະບໍ່ມີອັນຂີ່ນຳໝູ່ ຍ່າງໄປຕັ້ງ 3-4 ຫຼັກພຸ້ນ. ໂອ້ຍ ແມ່ເອີຍ ຊຸມື້ນີ້ມັນຍຸກໃດສະໄໝໃດລະ ເຂົາໄປຮອດຊິໃດລະ 4G ລະດຽວນີ້ນະ. ເຈົ້າລະເວົ້າແຕ່ມື້ຄຳບາດສິບພັນ ຊິມາຍ່າງຢູ່ນີ້ຫວາ? ອົດເອົາລູກເອີຍ ອົດຮຽນໄປ ບັດລູກຮຽນຈົບແລ້ວ ໄປເຮັດການລະ ເຈົ້າຄ່ອຍຫາເງິນຊື້ລົດຄັນດີໆຂີ່. ເຊົາໆ ເຈົ້າບໍ່ຕ້ອງເວົ້າຍາວ ຄັນບໍ່ໄດ້ລົດຈັກຄັນໃຫຍ່ໆ ເຮົາຊິອອກໂຮງຮຽນ ເຮົາຊິອອກເລີຍ ບໍ່ຮຽນລະ. ມື້ອື່ນອ້າຍມາຮັບໃໝ່ເດີ. ເງິນແມ່ເອົາໃຫ້ລູກໄປຊື້ລົດ ເບິດເຮືອນເຮົາກໍມີສ່ຳນີ້ແຫຼະ. ເມືອນຳຂ້ອຍບໍ່? CB 400 ເທດໜຶ່ງ ສຽງຫວານ ບໍ່ມີຟຸບ ບາດນີ້ນະ. ຢ່າລືມເດີວ່າຂ້ອຍຍັງຮັກເຈົ້າຢູ່ ຂ້ອຍລໍຖ້າເຈົ້າກັບມາທຸກເວລາ. ອ້າຍຖົງລາວກໍຢາກລົມຂ້ອຍຢູ່ ແຕ່ຂ້ອຍຍັງບໍ່ທັນໄດ້ຕົກລົງຄົບກັບລາວເທື່ອ. ອ້າຍຖົງ ເຈົ້າຢ່າຄິດແບບນີ້ອີກເດີ ມັນບໍ່ງາມໃດ໋ ດຽວຄົນອື່ນມາເຫັນນະ. ອີກຢ່າງໜຶ່ງເຮົາກໍເປັນພຽງໝູ່ກັນຊື່ໆ. ຊັ້ນມື້ອື່ນເຈົ້າມາຮັບຂ້ອຍເດີ. ໂດຍໆ ຊັ້ນຂ້ອຍອອກໄປກ່ອນເດີ. ໂອ້ ຄັກບໍ່? ຄັກໆໆ CB 400 CB 400 ເທດໜຶ່ງເດ້ນີ້. ຈັກສູບນີ້? ໂອ້ ສີ່ສູບເດ້ ສີ່ສູບ. ໂອ້ ຄັກໆໆ ສັດຈວກ ສັດຈວກ ສັດຈວກເລີຍ. ໂອ້ ມຸດ ໄອ້ມຸດ ອ້າຍຍັງບໍ່ເມືອຫວາ? ແມ່ອ້າຍເຂົ້າໂຮງໝໍຢູ່. ຮູ້ມາແຕ່ໃສຊັ້ນນະ? ສະບາຍດີທ່ານໝໍ. ສະບາຍດີ ມາຫຍັງໂຕ? ໂອ້ຍ ວ່າຊິມາຖາມອາການແມ່ຂອງນ້ອງທີ່ເພິ່ນບໍ່ສະບາຍ. ເຈົ້າເປັນລູກເພິ່ນຫວາ? ໂດຍ ແມ່ນລະ. ໂອ້ ພໍດີ ພໍດີ ເອົາ ເຊີນນັ່ງ ມີເລື່ອງຊິລົມຢູ່. ແນວນີ້ເນາະ ອາການຂອງແມ່ເຈົ້ານີ້ໄຄຂຶ້ນຫຼາຍແລ້ວ ແຕ່ວ່າຖ້າຢາກໃຫ້ມັນຫາຍຂາດແທ້ ແມ່ນຕ້ອງໄດ້ຜ່າຕັດ ແຕ່ວ່າມັນກະຈຳເປັນຕ້ອງໄດ້ໃຊ້ເງິນຈຳນວນຫຼາຍເນາະ. ຖ້າບໍ່ຊັ້ນແມ່ເຈົ້ານີ້ອາດເປັນມະເຮັງໄດ້. ໂດຍ ເຊັ່ນຈັ່ງໃດ ນ້ອງຊິລົມພີ່ນ້ອງກ່ອນເດີ. ຊັ້ນນ້ອງກັບກ່ອນ. ໂຊກດີ. ເອົາແມ່ ນີ້ແມ່ນເງິນຄ່າຢາທັງໝົດຂອງແມ່. ລູກເອົາເງິນນີ້ມາແຕ່ທາງໃດ? ເງິນນີ້ແມ່ນເງິນທີ່ແມ່ເອົາໃຫ້ໃນມື້ນັ້ນຫັ້ນແຫຼະ. ເງິນນີ້ແມ່ເອົາໃຫ້ລູກແລ້ວ ລູກເປັນຫຍັງຈັ່ງຄ່ອຍເອົາມາຄືນໃຫ້ແມ່? ບໍ່ເປັນຫຍັງແມ່ ລູກບໍ່ຕ້ອງການມາແລ້ວ. ເຮົາກໍມີກັນແຕ່ສອງແມ່ລູກນີ້ເດ້. ຖ້າມື້ໜຶ່ງແມ່ເປັນຫຍັງໄປ ລູກຊິຢູ່ນຳໃຜ? ລູກບໍ່ຕ້ອງການມາແລ້ວ. ທີ່ຜ່ານມາລູກເອົາແຕ່ໃຈຕົວເອງ. ລູກຂໍໂທດເດີແມ່ເດີ. ລູກຮັກແມ່ທີ່ສຸດ. ແມ່ ລູກໄປໂຮງຮຽນກ່ອນເດີ. ອັນນີ້ແມ່ຢາກເຂົ້າແລ້ວ ຂອງກິນຢູ່ໃນຕູ້ຫັ້ນແຫຼະ ລູກເຮັດໄວ້ແລ້ວ. ຂໍໂທດເດີ ມື້ນັ້ນບໍ່ໄດ້ມາຮັບຕາມສັນຍາ. ບໍ່ເປັນຫຍັງ ເຈົ້າບໍ່ມາ ຄົນອື່ນກໍມາຮັບຂ້ອຍ. ຂ້ອຍບໍ່ຄູ່ຄວນກັບເຈົ້າດອກ. ລົດກໍເກົ່າ ແຖມຍັງຜິດຄຳສັນຍາອີກ. ແຕ່ຂ້ອຍເລືອກທີ່ຈະຢູ່ກັບຄົນທີ່ຮູ້ບຸນຄຸນ ຮູ້ກະຕັນຍູຕໍ່ພໍ່ແມ່. ເຈົ້າເຮັດຖືກແລ້ວ ອ້າຍມົດ. ຂ້ອຍດີໃຈທີ່ໄດ້ຮູ້ຈັກກັບເຈົ້າ. ຂ້ອຍເລືອກທີ່ຈະຢູ່ຄຽງຂ້າງເຈົ້າ. ສະແດງວ່າເຈົ້າຮູ້ເລື່ອງຂອງແມ່ຂ້ອຍແລ້ວແມ່ນບໍ່? ຂ້ອຍກໍດີໃຈທີ່ເຈົ້າເຂົ້າໃຈຂ້ອຍ ແລະ ເຈົ້າພ້ອມທີ່ຈະຢູ່ຄຽງຂ້າງຂ້ອຍ. ໄປໆໆ ຈະນັ່ງຊິບໍ່ທັນໂຮງຮຽນ. ໄປ ຂຶ້ນ ຈັບດີໆ.